ດ ຜູ້ຍິງຜູ້ຫຍາຢູ່ລາວເຮົາ ເດັກຫຼອກເດັກນ້ອຍ ເປັນ ກຳລັງເປັນສາວຂຶ້ນໝໍ້ຂຶ້ນໄໝ້ ໄປຢູ່ກັບຄົນຈີນຄົນຫວຽດຂະໜາດນີ້ແລ້ວບໍທຸກຄົນ? ອະນາຄົດຂ້າງໜ້າຊິເປັນຈັ່ງໃດເນາະ? ສ່ວນມາກຈະເຫັນແຕ່ທາງຊົນເຜົ່າມົ້ງເດີທຸກຄົນ ເພາະວ່າສ່ວນມາກຈະແບບງາມ ແບບຜິວພັນດີ ໜ້າຕາເຮັດຕະອອກຕະອອກ ແລ້ວກະມັກມີລູກຫຼາຍຄົນ ແລະ ເຂົາກະບໍ່ໄດ້ນັບຖືສາສະໜາພຸດພ້ອມນະທຸກຄົນ. ອະນາຄົດຂ້າງໜ້າປະເທດລາວຊິເປັນຈັ່ງໃດເນາະທຸກຄົນ? ບໍ່ຢາກຊິຄິດເລີຍ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວທຸກຄົນຄ່ະ. ໂອ້ຍ ອອນເລື່ອນໄປເຫັນແນວນັ້ນເນາະ ອອນເຫັນແລ້ວອອນຊິເປັນລົມນະທຸກຄົນ. ບໍ່ແມ່ນຊິເປັນລົມດອກ ແລ້ວກະຄິດເຫັນວ່າ ເອີຍ ຄັນບ້ານເມືອງເຮົາເປັນຂະໜາດນີ້ ບໍ່ມີແບບກົດໝາຍຄຸ້ມຄອງເດັກນອກເດັກນ້ອຍທີ່ເຂົາໄປເຮັດງານສິ່ງທີ່ບໍ່ດີແບບເນີ້ຍ ມັນຊິເປັນຈັ່ງໃດຕໍ່ໄປເນາະ? ຄືຖືກຊື້ໂຕໄປໂດຍລາຄາຖືກໆເນາະ ຖືກຊື້ໂຕໄປ ຫຼືຖືກແບບວ່າ ແບບຄົນອື່ນ ຫຼືວ່າພໍ່ແມ່ ຫຼືວ່າໃຜເນາະ ທີ່ວ່າຂາຍໃຫ້ຄົນຈີນຄົນຫວຽດ ທີ່ວ່າບໍ່ມີເຂົ້າມີນ້ຳ ເພາະວ່າສ່ວນມາກຊົນເຜົ່າມົ້ງນີ້ເນາະ ກະຊິຮູ້ກັນດີແລ້ວ ເຂົາຈະບໍ່ຖື ເຂົາຖືຜີເດ້ທຸກຄົນ ເຂົາຈະບໍ່ໄດ້ຖືສາສະໜາຄຣິດ ຫຼືວ່າສາສະໜາພຸດເດ້ທຸກຄົນ ຄືເຮົາເນາະ ເຂົາຈະຖືສາສະໜາອີ່ຫຍັງ ສ່ວນມາກເຂົາຈະເອີ້ນສາສະໜາຜີ ຫຼືອີ່ຫຍັງປະມານນີ້ແຫຼະທຸກຄົນຄ່ະ ສ່ວນມາກເນາະ. ແລ້ວມີລູກມີເຕົ້າຫຼາຍຄົນພ້ອມເນາະ ພໍລູກໃຫຍ່ແລ້ວກະຂາຍໃຫ້ຜູ້ນັ້ນຜູ້ນີ້. ໂອ້ຍ ອອນເຫັນແລ້ວໜ້າສົງສານເນາະ ໜ້າສົງສານຄົນທີ່ເຂົາເກີດມາແລ້ວນະທຸກຄົນ. ໂຫ ເຫັນແລ້ວ ເຫັນຄລິບແລ້ວ ອອນບໍ່ຢາກຈະຄິດເລີຍເນີ້ຍ. ມີແຕ່ຄົນງາມໆ ມີແຕ່ຄົນເປັນຕາແພງເນາະ ຄັນໄດ້ເຮັດງານດີໆ ຄັນໄດ້ແບບ ເຂົາເອີ້ນວ່າຈັ່ງໃດເນີ້ຍ ເຮົາຮູ້ເລີຍວ່າເຮັດງານອີ່ຫຍັງເນາະ. ມັນມາຂະໜາດນີ້ແລ້ວບໍ່ທຸກຄົນ? ພຸ້ນ ແຈກເງິນນີ້ກໍຮູ້ເລີຍວ່າເປັນຄົນລາວ ເພາະວ່າຫຍັງ? ເງິນກີບເນາະ ເງິນກີບ ເງິນຈີນ ເງິນຢວນ. ໂອ້ ມີແຕ່ຄົນກຳລັງເປັນຕາແພງເນາະ ແຕ່ງໜ້າແຕ່ງຕາຢູ່ໃນຫ້ອງລວມກັນອີກພ້ອມ. ອອນບໍ່ຢາກຄິດເລີຍວ່າ ເຂົາຊື້ໂຕໄປເຮັດຫຍັງ ເຂົາເອົາໄປເຮັດຫຍັງ. ແຕ່ທີ່ສຳຄັນເນີ້ຍ ຄືຊິເໝືອນພີ່ໆ FC ເຂົ້າໃຈແລ້ວທຸກຄົນ ຄັນເຫັນເປັນແບບນີ້ຄືຢ່າງດຽວເລີຍເນາະ ເອົາໄປຖ່າຍຄລິບ ເອົາໄປແບບເຮັດຫັ້ນເຮັດໜັງເຮັດອີ່ຫຍັງສາລະພັດເນາະ ເອົາໄປແບບ ໂອ້ຍ ບໍ່ຢາກຊິຄິດເລີຍທຸກຄົນຄ່ະ ວ່າອະນາຄົດຂ້າງໜ້າຊິເປັນຈັ່ງໃດ. ບາງທີເດັກນ້ອຍນີ້ ແລະ ອອນກໍຢາກຮູ້ເນາະທຸກຄົນວ່າ ປະເທດໄທອະ ເຄີຍມີເຫດການແບບນີ້ບໍ່ເນາະ? ເຄີຍມີແບບເຂົາເຂົ້າມາຊື້ຜູ້ຍອກ ເຂົາເຂົ້າມາແບບວ່າ ເອົາເງິນນະ ເອົາເງິນ ຂ້ອຍໃຫ້ຄ່າແຮງແພງເດີ ໄປນຳຂ້ອຍບໍ່ ໄປເຮັດງານນຳຂ້ອຍບໍ່ ແບບເນີ້ຍນະ ມັນມີຢູ່ບໍ່? ຢ່າລືມຄອມເມັນບອກອອນແດ່ເດີວ່າ ແຕ່ກ່ອນປະເທດໄທມີບໍ່? ແຕ່ວ່າປັດຈຸບັນນີ້ບໍ່ມີແລ້ວເດ້ທຸກຄົນ ເທົ່າທີ່ອອນຊາບມາເນາະ. ເຈົ້າຈະເປັນຊົນເຜົ່າໃດກໍແລ້ວແຕ່ ຖ້າລູກເຈົ້າບໍ່ເຖິງ ອາຍຸບໍ່ເຖິງ 18 ປີເນາະ ກະກາຍເປັນວ່າຄົນທີ່ພາໄປກໍຄືເປັນກາຍເປັນວ່າພາກຜູ້ເຍົາເນາະ. ແລະກະປັດຈຸບັນນີ້ເນາະ ເຫັນຄົນໄທທີ່ວ່າມີກົດໝາຍຄຸ້ມຄອງເດັກ ແລະກະອີ່ຫຍັງແບບ ເຂົາເອີ້ນອີ່ຫຍັງນາ ສະມາຄົມແມ່ນບໍ່ທຸກຄົນ? ສະມາຄົມທີ່ວ່າເປັນສະມາຄົມຫັ້ນສະມາຄົມນີ້ເນາະ ທີ່ວ່າເປັນແບບດູແລເດັກນ້ອຍບໍ່ ຫຼືວ່າເປັນແບບສະຖານທີ່ໜຶ່ງໆ ທີ່ວ່າດູແລຄົນທີ່ບໍ່ມີບ້ານ ບໍ່ມີພໍ່ແມ່ ຫຍັງປະມານນີ້ເນາະ. ແຕ່ຖາມວ່າຢູ່ລາວມີບໍ່? ກະເຫັນໜ້ອຍອະ ແຕ່ຢູ່ບ້ານອອນນະບໍ່ມີໄດ໋ທຸກຄົນ ທີ່ວ່າຜູ້ໃດບໍ່ມີອະ. ເບິ່ງຕິ ເຂົາແຈກເງິນກັນທຸກຄົນ ຮູ້ເລີຍວ່າຢູ່ລາວແນ່ນອນເນີ້ຍ ແຈກເງິນໃຫ້ແຕ່ລະຄົນກັນເນາະ. ຈັກຊິໃຫ້ແຕ່ງໂຕເປັນຈັ່ງໃດ ແຕ່ກະຢາກຄິດດີໄວ້ກ່ອນວ່າ ເຂົາເຮັດງານເສີບອາຫານບໍ່ ເປັນເດັກເສີບບໍ່ ຫຼືວ່າເປັນ ເຂົາເອີ້ນວ່າຈັ່ງໃດວະ ນັກເຕັ້ນ ແບບເວລາເຫັນຄົນຈອກຄົນຈີນເຂົາກິນເຂົ້າກິນນ້ຳຫັ້ນນະ ກະເຕັ້ນໃຫ້ເບິ່ງ ຫຼືວ່າຈັ່ງໃດເນາະ. ແຕ່ທີ່ແນ່ໆ ກ່ອນ ໃນຫົວກະຍັງມີວ່າຄວາມຄິດທີ່ວ່າມັນດ້ານລົບຫັ້ນນະທຸກຄົນເອີຍ ຢ້ານເຂົາແບບ ມີ ອອນວ່າຄິດວ່າມີແນ່ນອນນະ ເຂົາເອົາໄປຂະໜາດນັ້ນແລ້ວເນາະ ກໍຕ້ອງມີແນ່ນອນ. ອັນນີ້ບໍ່ແມ່ນຊິວ່າໄປໃສ່ຮ້າຍຜູ້ຍິງ ຫຼືຄົນໃນປະເທດຕົວເອງໄດ໋ທຸກຄົນ. ທີ່ຜ່ານມານະ ອອນເຫັນຫຼາຍເນາະ ທີ່ສຳຄັນເນາະ ຄົນທີ່ຮູ້ຈັກກັບອອນພ້ອມເນີ້ຍ ເອື້ອຍ ນ້ອງອອນ ເຂົາໃຫ້ຂ້ອຍຄ່າດອງ 200,000 ເຂົາໃຫ້ໄປຢູ່ຈີນ ເພິ່ນວ່າ. ອອນວ່າ ຮະ ຄ່າດອງ 200,000 200,000 ບາດ ເຂົາໃຫ້ໄປຢູ່ຈີນນຳ ມັນແມ່ນຢູ່ບໍ່? ອອນວ່າ ຢ່າສູ່ໄປອັນນັ້ນໄດ໋ ເງິນສອງສາມແສນ ເຮົາສາມາດຫາໄດ້ໄດ໋ ແຕ່ວ່າຊີວິດອິດສະຫຼະ ແລ້ວກໍອີ່ຫຍັງຕ່າງໆນານາ ເຮົາຫາບໍ່ໄດ້ໄດ໋ນາງເອີຍ. ຕ່ກໍຕອນນີ້ກໍຍັງເວົ້າຢູ່ເນາະ ກໍຍັງ ແຕ່ກໍບໍ່ຄ່ອຍໄດ້ເວົ້ານຳເພິ່ນ ແຕ່ກໍບໍ່ຄ່ອຍໄດ້ເວົ້ານຳນ້ອງປານໃດດອກເນາະ ແຕ່ວ່າໄດ້ຍິນຂ່າວໆນ້ອງເວົ້າເນາະວ່າ ເຂົາອະຊິໄປຂໍໃຫ້ຄ່າດອງ 200,000 ບາດ ເຂົາຊິໄປຂໍ ແຕ່ວ່າຕອນນີ້ນ້ອງເຮັດງານຢູ່ໄທເດ້ທຸກຄົນ. ອອນບອກວ່າ ໂອ້ຍ ຢ່າຈະໄປເຊື່ອຊະນ້ອງເອີຍ ເຂົາຈະຮັກມັກກະເອົາຄົນໃນປະເທດຕົວເອງ ຫຼືວ່າເອົາຄົນທີ່ເຮົາເຫັນໜ້າເຫັນຕາ ຄົນທີ່ແບບ ເຂົາເອີ້ນວ່າຈັ່ງໃດ ແບບຄຸຍກັນຮູ້ເລື່ອງ ແຕ່ຢ່າສູ່ໄປເອົາຈີນເດັດຂາດ ອອນວ່າຢ່າສູ່ໄປເອົາເດັດຂາດ. ເອົາລາວເອົາໄທກໍແລ້ວແຕ່ ແຕ່ກໍເບິ່ງດີໆຫັ້ນແຫຼະເນາະທຸກຄົນ. ບໍ່ຢາກໃຫ້ໄປເຫັນແບບໃນຂ່າວຫຼາຍໆຂ່າວນະ ເຂົາຢາກໄດ້ແຄ່ລູກເຮົານະທຸກຄົນ ແມ່ນບໍ່ລະ? ເຂົາຢາກໄດ້ແຄ່ລູກເຮົາ ເຂົາບໍ່ຢາກໄດ້ເຮົາ ເຂົາຢາກໄດ້ແມ່ພັນທີ່ດີຫັ້ນນະ. ຖ້າວ່າຄົນຈີນຄົນຫຼາຍບໍ່ກໍຫຼາຍ ແຕ່ແຄ່ເຂົາຢາກໄດ້ແມ່ພັນທີ່ດີ ແລ້ວເຂົາເສດຫົວຖິ້ມຫົວເຮົາກໍຊິຫຍັງ ຄືປັດຈຸບັນນີ້ອຸ້ມບອກອຸ້ມບຸນກໍຫຼາຍເດ້ທຸກຄົນ ໃນແຖວສາລະວັນທີ່ອອນໄປ ອອນໄດ້ຍິນຂ່າວ ອູ້ ນີ້ເຂົາອຸ້ມບຸນໃຫ້ຕອນນັ້ນປະມານ 100 ກວ່າລ້ານກີບ ຮັບອຸ້ມບຸນນະ. ໂອ້ ຂະໜາດນີ້ທຳໃຈໄດ້ຕິ ອອນວ່າ ແບບຄືຫຼາຍໆສິ່ງຫຼາຍໆຢ່າງ ເຮົາເຫັນວ່າ ໂອ້ຍ ເງິນມັນແບບມີອຳນາດຂະໜາດນັ້ນເລີຍບໍ? ແບບບໍ່ມີສັກສີ ບໍ່ມີອັນນັ້ນເລີຍບໍ? ແບບເຖິງຂະໜາດຕ້ອງໄປອຸ້ມບຸນໃຫ້ເຂົາເລີຍບໍ? ອີ່ຫຍັງປະມານນີ້ທຸກຄົນ. ຫັ້ນແຫຼະທີ່ອອນເປັນຫ່ວງ ໂອ້ ຂະໜາດນີ້ແບບບໍ່ມີກົດໝາຍເຂົາອັນນັ້ນບໍ ວ່າບໍ່ໃຫ້ແບບອຸ້ມບຸນໃຫ້ພວກຄົນຈີນຄົນຫຍັງບໍທຸກຄົນ? ເພາະສ່ວນມາກຄົນຈີນເຂົາກໍຢາກໄດ້ແຕ່ລູກຫັ້ນແຫຼະ ເຂົາຢາກໄດ້ແຕ່ລູກ ເຂົາບໍ່ຢາກໄດ້ດອກແມ່ ບາງຄັ້ງເຂົາກໍເສດຫົວຖິ້ມ ເທົ່າທີ່ເຄີຍເຫັນຫັ້ນນະ ເຄີຍເຫັນຫຼາຍຂ່າວແລ້ວເດ້ ທີ່ວ່າໄດ້ລູກແລ້ວໄລ່ແມ່ໜີ ໄດ້ລູກຊາຍແລ້ວໄລ່ແມ່ໜີ ລູກຊາຍກໍເປັນຄົນຢູ່ໃນຫັ້ນ. ອຸ້ຍ ອອນເຫັນແລ້ວ ອັນນີ້ກໍບໍ່ແຕກຕ່າງກັນເນາະ ວິດີໂອທີ່ອອນໃຫ້ເບິ່ງນະທຸກຄົນ ເນີ້ຍກໍບໍ່ແຕກຕ່າງກັນ ນີ້ກໍບໍ່ແຕກຕ່າງກັນເນາະ. ນີ້ອອນກໍຢ້ານອີ່ຫຼີເນາະ ຢ້ານເຂົາແບບ ບໍ່ແມ່ນແບບວ່າ ບໍ່ແມ່ນໄປເຮັດງານ ແຕ່ຢ້ານເອົາໄປຖ່າຍຄລິບ ເອົາໄປເຮັດໜັງໜຶ່ງອີ່ຫຍັງປະມານນັ້ນນະ ເຮົາຢ້ານເລີຍທຸກຄົນ. ແລ້ວກໍພາກັນແບບ ທີ່ສຳຄັນກໍຄືສຸຂະພາບຫັ້ນແຫຼະ ຢ້ານຕິດໂລກຫັ້ນໂລກນີ້ ຢ້ານຄົນທີ່ເຂົາແບບບໍ່ໄຮ້ດຽງສາ ເຂົາຍັງບໍ່ຮູ້ ເຂົາເອີ້ນວ່າຈັ່ງໃດ ເຂົາຍັງບໍ່ຮູ້ວ່າໂລກພາຍນອກມັນກວ້າງຂະໜາດໃດ ແລ້ວມັນມີຂະໜາດໃດ ແລ້ວກະສິ່ງສຳຄັນໂລກພາຍນອກມັນບໍ່ໄດ້ໃຈດີກັບເຮົາສະເໝີໄປ. ເຮົາຕ້ອງຄົ້ນຄວ້າຫາ ແລ້ວກະໃຊ້ຊີວິດຢ່າງມີຄວາມສຸກ ບໍ່ແມ່ນຊິວ່າໄປໃຊ້ຊີວິດແລ້ວໄປເຮັດແບບນີ້ເນາະທຸກຄົນ ແມ່ນບໍ່ລະເນີ້ຍ? ບໍ່ແມ່ນຊິໄປເຮັດແບບນີ້ ໂອ້ຍ ອອນເຫັນແລ້ວແບບບໍ່ຢາກຊິຄິດເລີຍ ພໍ່ແມ່ເຂົາຊິເປັນຈັ່ງໃດເນາະ ຖ້າເຂົາເຫັນວ່າລູກເຮັດງານຫຍັງຫັ້ນນະ. ແຕ່ບາງຄົນກໍ ແຕ່ແບບລາງຄົນກໍຄືຊິ ແບບຄົນບາງຄົນໄດ໋ທຸກຄົນ ຄົນມົ້ງບາງຄົນກໍຄືແລ້ວແຕ່ມັນ ຊິໄປທາງໃດກໍສຸດມັນ ເຮົາຂາຍໄປແລ້ວຫຍັງປະມານ. ແຕ່ອອນລະເປັນຫ່ວງອີ່ຫຼີເນາະ ອະນາຄົດຂ້າງໜ້າຊິເປັນຈັ່ງໃດເນາະ ຜູ້ຍິງລາວເຮົາທີ່ເຂົາລຸ້ນໃໝ່ອະ ເພາະປັດຈຸບັນນີ້ ໂອ້ໂຫ ເດັກເລັກເດັກນ້ອຍອະ ເອົາຜົວເອົາເມຍກໍກັນ ເອົາຜົວເອົາເມຍກໍພາກັນເອົາໄວ ໄດ້ລູກແລ້ວໃຜລ້ຽງ ໂອ້ ໄດ້ລູກແລ້ວກໍໄປ ຄືປະຜົວປະເມຍໄປເປັນສາລະພັດຄູ່ມື້ນີ້ ເລັກໆນ້ອຍໆ ແມ່ນເບິດທຸກຄົນເອີຍ. ບ້ານອອນນະ ບໍ່ໜ້າເຊື່ອເລີຍ ຈະຄ້ຳມາຂະໜາດນີ້ເນາະ ສຸດໆເລີຍ. ແລ້ວອອນຢາກຖາມພີ່ໆຄົນໄທວ່າ ທາງປະເທດໄທເຄີຍມີເຫດການແບບນີ້ບໍ່ເນາະ? ເຄີຍແບບຄົນຈີນເຂົ້າມາແບບກຸມອຳນາດບໍ່? ຄົນຈີນເຂົ້າມາແບບວ່າ ແບບຊວນສາວໆໄປເຮັດງານເຮັດການບໍ່ເນາະ? ອອນຢາກຮູ້ຊື່ໆເດີຈ້າ ພີ່ໆ FC ຈ້າ ວ່າເຄີຍມີບໍ່ ແລ້ວປາບປາມແບບໃດແດ່ເດ້ເນາະ? ແຕ່ທີ່ສຳຄັນກໍຄືໃຫ້ຄົນໃນຄອບຄົວແຫຼະທຸກຄົນເນາະ ຢາກໃຫ້ມັກຮັກ ແລ້ວກໍບໍ່ຢາກໃຫ້ອັນນັ້ນ ໃຫ້ລູກໄປທຳງານຢູ່ໄກ ແລ້ວກໍບໍ່ແມ່ນຊິວ່າໃຫ້ຜູ້ນັ້ນຜູ້ນີ້ຊື້ໄປຫັ້ນນະ ມັນບໍ່ແມ່ນເນາະທຸກຄົນ ແມ່ນບໍ່ລະ? ລູກອີ່ຫຍັງເຮົາກໍຮັກຫັ້ນແຫຼະທຸກຄົນຄ່ະ. ໂອເຄເນາະຈ້າ ຄລິບນີ້ອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ.